ເປີດພາບມາກໍມາພົບພໍ້ກັບຜູ້ສາວໂສດເນາະ. ໂດຍ ສະບາຍດີນ້ອງຫຼ້າ. ໂດຍ ສະບາຍດີ. ໂດຍ ສະບາຍດີເນາະ. ທາງສາວເມຍນີ້ມາຖ່າຍທຳທາງນ້ອງເພິ່ນເປັນຄັ້ງແລກເນາະ. ກ່ອນອື່ນທາງສາວເມຍນີ້ກໍຊິຂໍອະນຸຍາດຖາມຊື່ນ້ອງກ່ອນເນາະ. ຊື່ວ່າຈັ່ງໃດນ້ອງຫຼ້າ? ນ້ອງຊື່ນ້ອງຫຼ້ານ້ອຍ. ນ້ອງຫຼ້ານ້ອຍ. ໂດຍ. ອາຍຸຈັກປີ? 19. ອາຍຸ 19 ປີ. ໂດຍ. ອໍ ທີ່ຜ່ານມານ້ອງຫຼ້າເຄີຍສ້າງຄອບຄົວບໍ່? ບໍ່ເຄີຍ. ບໍ່ເຄີຍສ້າງຄອບຄົວ. ໂດຍ. ເປັນຜູ້ສາວໂສດ. ໂດຍ. ເປັນຜູ້ສາວໂສດຂຶ້ນໃໝ່. ຢາກຖາມວ່າປັດຈຸບັນນີ້ໄປເຮັດວຽກເຮັດງານຢູ່ທາງໃດ? ຍັງບໍ່ທັນໄດ້ໄປເຮັດທາງໃດ ເພາະວ່າແມ່ເພິ່ນບອກໃຫ້ລົງງານເຮັດງານຢູ່ໄທ ແຕ່ວ່ານ້ອງຍັງບໍ່ທັນໄດ້ມີເງິນເຮັດບັດຈັ່ງຊີ້ ກໍເລີຍບໍ່ໄດ້ໄປໃສ. ອໍ ແບບຄວາມໝາຍກໍຄືແມ່ຂອງນ້ອງນະໃຫ້ເຮັດວຽກໄປໄທ. ໂດຍ. ແຕ່ວ່າຍັງບໍ່ມີເງິນ. ໂດຍ ຍັງບໍ່ມີເງິນເຮັດບັດໄປ. ໂອ້ ຢາກໄປເຮັດງານຫຍັງນ້ອງຫຼ້າ? ເຮັດງານຮ້ານອາຫານ. ຢາກໄປເຮັດງານຮ້ານອາຫານ. ໂດຍ. ມີພີ່ນ້ອງບໍ່ຢູ່ພຸ້ນນະ? ມີນ້າສາວຢູ່. ຮະ? ມີນ້າສາວຢູ່. ມີນ້າສາວ ເອື້ອຍ ນ້ອງຂອງແມ່ບໍ? ແມ່ນ. ເພິ່ນໄປຢູ່ພຸ້ນດົນແລ້ວ? ດົນແລ້ວ. ແລະຄືທາງນ້ອງຖ້າວ່າໄດ້ບັດເນາະ ກໍຄືຢາກໄປ. ໂດຍ. ໃນຈຳນວນທີ່ວ່າເຮັດບັດນີ້ແພງບໍ່ນ້ອງຫຼ້າ? ເທົ່າໃດ? ອັນນີ້ນ້ອງກໍຍັງບໍ່ຄ່ອຍຮູ້ ປະມານ 5-6 ພັນນີ້ແຫຼະ ເພາະວ່ານ້ອງກໍຍັງບໍ່ໄດ້ຖາມເພິ່ນແນ່ຊັດຫັ້ນນະ. ບໍ່ຮູ້ວ່າລາຄາເທົ່າໃດ ສ່ຳໃດເນາະ. ໂດຍ. ແຕ່ກໍຄືທາງນ້ອງນີ້ມີຄວາມຕັ້ງໃຈຢາກໄປຫາເງິນຢູ່ຝັ່ງໄທຢູ່ແລ້ວເນາະ. ໂດຍ. ກໍຄ່ອຍເປັນຄ່ອຍໄປນ້ອງຫຼ້າເນາະ. ກໍກ່ອນອື່ນທາງເອື້ອຍຢາກຖາມວ່າ ທີ່ຜ່ານມາຫັ້ນນະ ແບບຄືທາງນ້ອງຫຼ້າຫັ້ນນະ ອອກມາເປີດໃຈໃນມື້ນີ້ຫັ້ນນະ ຄິດຢາກໄປຫາແບບມັກຜູ້ບ່າວອາຍຸສ່ຳໃດ? ສ່ຳໃດກໍໄດ້ ນ້ອງບໍ່ຕິ ເຖົ້າຫຼືໜຸ່ມນ້ອງກໍຮັບໄດ້ເບິດ. ຜູ້ບ່າວຫັ້ນໃດນ້ອງຫຼ້າ? ໂດຍ. ເຖົ້າກໍຮັບໄດ້? ໄດ້. ແບບຄືທາງນ້ອງນີ້ເປັນຄົນທີ່ແບບວ່າ ບໍ່ເຄີຍຜ່ານການແຕ່ງງານ ແລະຊິໄປຮັບຄົນທີ່ວ່າອາຍຸຫຼາຍກວ່າ ຫຼືວ່າຫຼາຍກວ່າ ອັນນະ ເຖົ້າກວ່າແບບນີ້ຫັ້ນນະ ຊິໄດ້ບໍ່? ໄດ້ ເຮົາກໍຕ້ອງໄດ້ຮຽນຮູ້ເອົາຫັ້ນແຫຼະ ແບບຕ້ອງຄ່ອຍຮຽນຮູ້ໄປ. ເອົາ ບາງເທື່ອເພິ່ນອາດຊິ ບາງຄົນເພິ່ນອາຍຸຫຼາຍ ອາດຊິມີຄວາມຈຸຈິຈຸກຈິກບໍ່ ແບບຊີ້ຫັ້ນນະ. ຖ້າວ່າເປັນແບບນີ້ນ້ອງກໍແບບບໍ່ຢາກປານໃດຫັ້ນນະ ແບບນ້ອງແບບມັກຄົນສະບາຍໆຫັ້ນນະ ແບບບໍ່ມັກຄົນຈຸຈິຈຸກຈິກຈັ່ງຊີ້. ມັກຄົນສະບາຍ. ໂດຍ. ເຂົ້າໃຈກັນ. ໂດຍ. ຄັນຈຸຈິຈຸກຈິກນີ້ຄືຊິບໍ່ລົມບໍ່ຄຸຍເລີຍເນາະ. ໂດຍ. ໂດຍ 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 ໂດຍ. ຖ້າວ່າທາງນ້ອງນີ້ຄືວ່າຮັບໄດ້ເໝິດຜູ້ບ່າວນີ້. ໂດຍ. ແລະສົມມຸດວ່າເຈົ້າຊິບໍ່ອາຍໝູ່ບໍ່ ແບບໄດ້ຜູ້ບ່າວອາຍຸຫຼາຍ ຜູ້ບ່າວເຖົ້າ ເວົ້າຕົງໆຊະເນາະ ແບບຊີ້. ໂດຍ. ບໍ່ອາຍ ນ້ອງບໍ່ສົນຢູ່ແລ້ວ. ບໍ່ສົນເລີຍໃນຈຸດນີ້. ໂດຍ. ຂໍແຕ່ຄວາມເຂົ້າໃຈກັນ. ໂດຍ. ຮັກແພງກັນ. ໂດຍ. ອາຍຸເພິ່ນກໍບໍ່ໄດ້ຈຳກັດເດີເນາະ ໜຸ່ມໆເນາະ ສາມາດໂອ້ລົມໄດ້. ແລະທາງນ້ອງອອກມາໃຫ້ເອື້ອຍສຳພາດໃນມື້ນີ້ຫະ ໄດ້ແບບວ່າຈຳກັດຢູ່ບໍ່ ຕ້ອງເອົາໜຸ່ມທາງໃດ? ໜຸ່ມທາງໃດກໍໄດ້ ນ້ອງຮັບໄດ້ເບິດ. ໜຸ່ມທາງໃດກໍຮັບໄດ້ເບິດ. ໂດຍ. ກໍບໍ່ມີການປະຕິເສດອີກ. ໂດຍ. ໂອ້ ໜຸ່ມທາງໃດກໍໄດ້ເໝິດ. ແລະໃນອາຊີບການງານຂອງຜູ້ບ່າວເພິ່ນເຮັດຫຍັງລະ? ນ້ອງແບບໃດກໍໄດ້ ຄະແນນແບບຫາລ້ຽງຄອບຄົວກຸ້ມຈັ່ງຊີ້ຫັ້ນນະ. ນ້ອງແບບບໍ່ໄດ້ຢາກໄດ້ລວຍຫຼືຈົນຈັ່ງຊີ້ຫັ້ນນະ ນ້ອງບໍ່ຕິ ນ້ອງຮັບໄດ້ເບິດ. ຊິເປັນອາຊີບຫຍັງກໍແລ້ວແຕ່. ໂດຍ. ຂໍແຕ່ເຮົາເພິ່ງພາອາໄສໄດ້. ໂດຍ. ເບິ່ງແຍງເຮົາໄດ້ແບບນີ້ບໍ່? ໂດຍ. ອໍ ໂດຍ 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 ໂດຍ. ຖ້າໃນກໍລະນີທີ່ວ່າທາງນ້ອງຫຼ້ານ້ອຍນີ້ ລົມກັບຜູ້ບ່າວທີ່ວ່າຖືກໃຈ ແລະເພິ່ນຄິດມັກຮັກເຈົ້າອີ່ຫຼີຂຶ້ນມາແບບນີ້ນ້ອງຫຼ້າ ແລະເພິ່ນຢາກເອົາເຈົ້າມາເຮັດລູກເຮັດເມຍເດຊະ ພ້ອມຢູ່ບໍ່? ພ້ອມ. ພ້ອມທີ່ວ່າຢາກຊິສະຫຼະໂສດຫັ້ນໃດ? ໂດຍ. ອໍ ກໍຄືພ້ອມຢູ່ເນາະ. ໂດຍ. ແຕ່ວ່າໃນການທີ່ລົມກັນນີ້ໃຊ້ເວລາດົນບໍ່? ກໍແລ້ວແຕ່ອັນເຮົາຮູ້ນິໄສເພິ່ນຫັ້ນນະ. ເຮົາຮູ້ນິໄສເພິ່ນວ່າເພິ່ນນີ້ໂອເຄກັບເຮົາບໍ່? ໂດຍ. ຊິຈິງໃຈກັບເຮົາບໍ່ ແບບນີ້ບໍ່? ໂດຍ. ກໍຊິລົມແມ່ນບໍ່? ໂດຍ. ກໍຊິຄົບເບິ່ງເນາະ. ໂດຍ. ບາດນີ້ຄືທາງນ້ອງເອງເນາະ ແບບມັກຜູ້ບ່າວ ແບບສະເປັກແບບໃດ? ສະເປັກຂອງນ້ອງມັກຜູ້ບ່າວນີ້ ແບບໃດກໍໄດ້ ນ້ອງຮັບໄດ້ເບິດ. ສະເປັກກໍແບບໃດກໍໄດ້ເບິດອີກ. ໂດຍ ນ້ອງບໍ່ຕິ. ມັນຊິບໍ່ແປກບໍ່ນ້ອງຫຼ້າ ແບບວ່າອີ່ຫຍັງກໍຮັບໄດ້ເບິດແບບຊີ້ນະ? ບໍ່ແປກ ຄັນວ່າແບບ ນ້ອງແບບ ຄັນວ່ານ້ອງເລືອກກໍຊິມາເວົ້າໃຫ້ນ້ອງຈັ່ງຊີ້ຫັ້ນນະ. ເອົາ ບາງເທື່ອຄົນເຮົາອາດໃນການທີ່ ຖ້າເຈົ້າມັກຄົນແບບໃດ ກໍແບບວ່າຢາກໃຫ້ເວົ້າມາແບບ ຂ້ອຍມັກແບບນີ້ ບາງເທື່ອມັນແມ່ນເປັນໄປໄດ້ບໍ່ ຮັບໄດ້ເບິດແບບນີ້ເດ້. ໂດຍ. ບາງຄົນກໍຊິແປກໃຈຫັ້ນນະ. ໂດຍ. ກໍຄືໄດ້ ໄດ້ ກໍບໍ່ຕິອີກ. ໂດຍ. ອໍ ທີ່ວ່າສາວເມຍຖາມນ້ອງເພິ່ນວ່າຮັບໄດ້ເບິດແບບນີ້ຫັ້ນນະ ກໍຄືແບບທາງນ້ອງເພິ່ນບໍ່ກ້າທີ່ຊິເວົ້າອອກມາວ່າຮັບ ມັກແບບນີ້ ມັກແບບນັ້ນ. ໂດຍ. ແບບວ່າ ຖ້າເຮົາເວົ້າມາແລ້ວເພິ່ນຊິເວົ້າວ່າ ເອີຍ ອັນແບບນີ້ຕ້ອງມາເລືອກອີກຊີ້ບໍ່? ນ້ອງຢ້ານແບບນີ້ບໍ່? ແມ່ນ ນ້ອງຢ້ານແບບນັ້ນ. ກໍເລີຍຢ້ານເນາະ. ໂດຍ. ກໍເລີຍບໍ່ເວົ້າ ມີແຕ່ແບບວ່າແນວໃດກໍໄດ້ດີກວ່າ ຂໍແຕ່ດີເນາະ. ໂດຍ. ໂດຍ ໂດຍ ໂດຍ. ທາງນ້ອງອອກມາເປີດໃຈນີ້ຈັກເທື່ອແລ້ວນ້ອງຫຼ້າ? ສອງສາມເທື່ອແລ້ວ. ສອງສາມເທື່ອແລ້ວ. ໂດຍ. ແຕ່ວ່າມີໜຸ່ມໆເຂົ້າມາຄຸຍຢູ່ບໍ່? ບໍ່ມີເລີຍ. ບໍ່ມີໜຸ່ມໆເລີຍ. ໂດຍ. ໂອ້ ເປັນແນວໃດເນາະ ຄິດວ່າເປີດໃຈ ຄິດວ່າຊິມີຄົນຄຸຍຄົນລົມ ແຕ່ບໍ່ມີເລີຍ. ໂດຍ. ຫຼືວ່າເພິ່ນແຊັດມາຢູ່ ຫຼືນ້ອງບໍ່ຕອບບໍ່ອ່ານເພິ່ນບໍ່? ແຊັດມາ ແຕ່ວ່າພໍນ້ອງຕອບກັບ ເພິ່ນກໍບໍ່ຕອບແຊັດນ້ອງ. ໂອ້ ເພິ່ນກໍເຮັດເສີຍເລີຍ. ໂດຍ. ອັນນີ້ກະເພິ່ນອາດຊິມີບັນຫາ ຫຼືວ່າອາດຊິບໍ່ສະດວກໃນການທີ່ວ່າຄຸຍ ຫຼືວ່າແຊັດເນາະ. ໂດຍ. ເຮົາກໍລໍແຕ່ແບບມື້ໃດເພິ່ນແຊັດມາພຸ້ນແຫຼະເນາະ. ໂດຍ. ແລະຄືທາງນ້ອງນີ້ເຄີຍຮ່ຳເຄີຍຮຽນບໍ່ທີ່ຜ່ານມາ? ເຄີຍ. ຮຽນຮອດ ມ.ໃດນ້ອງຫຼ້າ? ຮອດ ມ.4 ແລ້ວກໍອອກເລີຍ. ໂອ້ ຮຽນ ມ.4 ກໍຄືອອກ. ໂດຍ. ບໍ່ໄດ້ຄິດຢາກຮຽນຕໍ່ບໍ່? ຢາກຮຽນ ແຕ່ວ່າແມ່ບໍ່ມີເງິນສົ່ງຮຽນຕໍ່ນະ. ໂອ້ ມັນກໍຄືບັນຫາໂຕນີ້ເນາະ. ໂດຍ. ເຮັດໄຮ່ເຮັດນາເດຊະ ເຮັດຢູ່ບໍ່? ເຮັດ. ເຮັດຢູ່ເນາະ. ໂດຍ. ໄດ້ຫຼາຍບໍ່ແຕ່ລະປີນ້ອງຫຼ້າ? ປະມານ 30-40 ເອົາໄປເອົາມາກໍເຂົ້າແທບຊິບໍ່ພໍກິນເລີຍ. ໂອ້ ມັນຫຼາຍຄົນບໍ່ໃນເຮືອນເຈົ້າ? ໂດຍ. ຈັກຄົນ? ພໍດີແບບເອື້ອຍມາແຕ່ໄທຈັ່ງຊີ້ຫັ້ນນະ ແບບກໍພາມາຫຼາຍຄົນຈັ່ງຊີ້ ກໍເລີຍແບບເຂົ້າແບບບໍ່ຄ່ອຍພໍກິນຈັ່ງຊີ້ຫັ້ນນະ. ຄອບຄົວນີ້ມີກັນຈັກຄົນຕອນນີ້? ຕອນນີ້ນະມີຢູ່ສີ່ຄົນ ລວມທັງນ້ອງ ນ້ອງເປັນລູກສາວຫຼ້າ. ແບບເອື້ອຍເພິ່ນກໍໄປເຮັດງານຢູ່ໄທ ຍັງແຕ່ເອື້ອຍກັບນ້ອງນີ້ແຫຼະສອງຄົນຢູ່ນີ້. ລວມກັນຢູ່ສີ່ຄົນ ແຕ່ລວມກັນກັບພໍ່ແມ່ດຽວນີ້ກໍຫຼາຍຄົນຢູ່ເນາະ. ໂດຍ ລູກເອື້ອຍພ້ອມຈັ່ງຊີ້. ໂອ້ ມັນກໍເຂົ້າໜ້ອຍດຽວກໍບໍ່ຄ່ອຍພໍກິນ. ໂດຍ. ເຂົ້າໃຈເລີຍເນາະ ກໍຄືທາງນ້ອງເພິ່ນກໍຮຽນຮອດແຕ່ ຈົບແຕ່ ມ.4 ຊິຮຽນຕໍ່ກໍບໍ່ມີເງິນສົ່ງຕົວເອງ ແບບຊີ້ຊະເນາະ. ຖ້າວ່າໃນກໍລະນີຖ້າທາງຜູ້ບ່າວເພິ່ນເຫັນແລ້ວເນາະ ແລ້ວເພິ່ນຢາກມາຢ້ຽມມາຢາມນີ້ກໍມາໄດ້ຢູ່ບໍ່? ມາໄດ້. ມາໄດ້. ໂດຍ. ໂອ້ ເພື່ອເພິ່ນຢາກມາທຳຄວາມຮູ້ຈັກແບບຊີ້ຫັ້ນເນາະ. ໂດຍ. ກໍຍິນດີຕ້ອນຮັບເນາະ. ທາງສ່ວນຕົວນ້ອງເອງນີ້ ນ້ອງກໍເປັນຄົນມັກຫຼິ້ນມັກທ່ຽວຢູ່ບໍ່? ສ່ວນຫຼາຍຊິບໍ່ຄ່ອຍໄດ້ໄປ ມັກຢູ່ເຮືອນຫຼາຍກວ່ານະ. ມັນເປັນແນວໃດນ້ອງລະ? ແບບນ້ອງບໍ່ຢາກໄປຈັ່ງຊີ້ ແບບເຫັນຄົນອື່ນໄປ ແບບໝູ່ກໍຊວນໄປຢູ່ ແຕ່ວ່ານ້ອງບໍ່ມັກໄປ. ບໍ່ມັກໄປ. ໂດຍ. ມັກຢູ່ເຮືອນ. ແມ່ນ. ຄັນວ່າແບບບໍ່ມີວຽກຈຳເປັນອີ່ຫຼີ ລາວກໍຊິບໍ່ໄປ. ໂອ້ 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 ຖ້າວ່າບໍ່ແມ່ນວຽກຈຳເປັນແຮງອີ່ຫຼີເນາະ. ໂດຍ. ກໍເຂົ້າໃຈໂຕເພິ່ນເນາະ ບາງເທື່ອການທີ່ເຮົາໄປມັນກໍຕ້ອງມີການໃຊ້ຈ່າຍແມ່ນບໍ່ແລະ? ແມ່ນ. ບໍ່ໜ້ອຍກໍຫຼາຍແມ່ນບໍ່? ໂດຍ. ແຕ່ນ້ອງກໍເລີຍເລືອກຊິບໍ່ໄປ. ໂອເຄ ທາງສາວເມຍກໍເຂົ້າໃຈເນາະ ແຕ່ທາງຜູ້ບ່າວເດ ແບບໃນການທີ່ເພິ່ນເປັນຄົນທີ່ແບບວ່າມັກຜູ້ບ່າວນະ ທາງແບບຖາມວ່າທາງນ້ອງມັກຜູ້ບ່າວໃຈຮ້ອນ ຫຼື ໃຈເຢັນ? ມັກຜູ້ບ່າວໃຈເຢັນ. ມັກຜູ້ບ່າວໃຈເຢັນ. ໂດຍ. ໂອ້ ທາງນ້ອງເອງນີ້ເປັນຄົນໃຈຫຍັງຊະ? ຜູ້ດີກາງໆ ອະ ຊິຮ້ອນກໍບໍ່ຮ້ອນ ຊິເຢັນກໍບໍ່ເຢັນ. ໂອ້ ສຳລັບຕົວນ້ອງເອງນະ. ໂດຍ. ເພາະວ່າຊິເອົາ ຄັນຄົນໃຈຮ້ອນດຽວຊິຜິດກັນ ຮ້າຍກັນເນາະ. ແມ່ນ. ກໍຖ້າວ່າໃຈເຢັນກໍຊິເຢັນຊ້າອີກເດ້ ສົມມຸດວ່າ. ນ້ອງກໍບໍ່ຢາກໄດ້ເຢັນອີ່ຫຼີອະລໍນະ ແບບຢາກໄດ້ເຢັນກາງໆ ຈັ່ງຊີ້. ເອົາເຢັນກາງໆ ຊະນະ. ໂດຍ. ບໍ່ເອົາເຢັນຫຼາຍຊິໜາວເນາະ. ໂດຍ. ແມ່ນໆໆ ທາງນ້ອງເພິ່ນກໍເວົ້າກະຖືກຂອງເພິ່ນເນາະ. ແລ້ວມື້ນີ້ສົມມຸດວ່າທາງຜູ້ບ່າວຫັ້ນນະນ້ອງລະ ເພິ່ນເຄີຍແບບສ້າງຄອບຄົວມາ ເຄີຍມີລູກມີເຕົ້າແບບນີ້ເດ? ໄດ້ ນ້ອງບໍ່ວ່າຫຍັງ. ກໍລົມໄດ້ຄືເກົ່າ. ໂດຍ. ແມ່ນວ່າບາງເທື່ອທາງນ້ອງນີ້ບໍ່ເຄີຍຜ່ານການແຕ່ງງານແບບຊີ້ນະ? ກໍຕ້ອງໄດ້ຮຽນຮູ້ຈາກເພິ່ນນັ້ນແຫຼະ. ອໍ ກໍຕ້ອງຄ່ອຍຮຽນຮູ້ໄປ. ບາງເທື່ອທາງເພິ່ນແບບ ທາງນ້ອງບໍ່ເຄີຍຜ່ານການແຕ່ງງານ ບັດເພິ່ນບໍ່ເຄີຍແຕ່ງງານ ພັດແຖມມີລູກແບບຊີ້ຫັ້ນນະ ເຮົາບັດ ໂດຍ ຊິເຂົ້າກັບລູກເພິ່ນໄດ້ບໍ່ ແບບນີ້ຫັ້ນນະ. ກໍຕ້ອງລອງເບິ່ງ. ກໍຕ້ອງລອງແມ່ນບໍ່? ໂດຍ. ແຕ່ວ່າທາງນ້ອງຕ້ອງຮັບໃຫ້ໄດ້ເນາະ. ບາງເທື່ອ FC ເພິ່ນ ທັງເພິ່ນຝ່າຍຊາຍນະ ເພິ່ນອາດຊິເບິ່ງຢູ່ເນາະ ວ່າ ເອີ ຄົນນີ້ຈິງໃຈບໍ່ ເວົ້າແທ້ບໍ່ ແບບຊີ້ນະ. ໂດຍ. ແຕ່ສິ່ງທີ່ນ້ອງເວົ້າມານີ້ຄືເວົ້າແທ້ອອກຈາກໃຈບໍ່? ໂດຍ. ເວົ້າແທ້ ເພາະວ່າບາງຄົນເພິ່ນກໍຖາມແບບວ່າ ເອີ ທາງນ້ອງເວົ້າມານີ້ໂອເຄບໍ່? ບາງເທື່ອຂ້ອຍນີ້ມີລູກແລ້ວໄດ໋ນີ້ ແຕ່ວ່າຂ້ອຍພ້ອມສ້າງເພື່ອເຈົ້າ ໃຫ້ເຈົ້າມາເບິ່ງແຍງລູກຂ້ອຍແບບນີ້ຫັ້ນນະ. ໄດ້. ກໍຄືໄດ້. ໂດຍ. ບາງເທື່ອມີຫຼາຍ FC ຫຼາຍຄົນແບບນີ້ນະ ບອກວ່າໄດ້ ແຕ່ພໍເພິ່ນຊິມາເອົາອີ່ຫຼີ ຫຼືວ່າເວົ້າເລື່ອງການຮັກມັກ ຫຼືວ່າການຊິມາເອົາຫັ້ນແຫຼະ ແລ້ວກໍຄືປ່ຽນໃຈຫັ້ນນະນ້ອງຫຼ້າ. ນ້ອງບໍ່ເຮັດແບບນັ້ນ. ບໍ່ເຮັດແມ່ນບໍ່? ໂດຍ. ຄັນຄົນຖືກໃຈຄືນ້ອງຊິເອົາເລີຍ. ໂອ້ ຕ້ອງຄົນທີ່ວ່າຖືກໃຈລະຄືເອົາເລີຍເນາະ. ໂດຍ. ໂອ້ ກໍຄືວ່າຖ້າວ່າຄົນບໍ່ຖືກໃຈ ແນວໃດກໍບໍ່ເອົາ. ໂດຍ. ໃນການທີ່ເຮັດຈັ່ງໃດ ຢາກໃຫ້ ສົມມຸດວ່າຕ້ອງຜູ້ຊາຍຄົນໜຶ່ງຕ້ອງເຮັດແນວໃດຈັ່ງຊິຖືກໃຈນ້ອງ? ແບບນ້ອງຢາກໄດ້ແບບຄົນທີ່ພ້ອມຊັບພອດນ້ອງ ແລະ ພ້ອມທີ່ເຂົ້າໃຈນ້ອງ ພ້ອມທີ່ແບບນ້ອງຢາກມີເລື່ອງປຶກສາອີ່ຫຍັງກໍນ້ອງຊິປຶກສາໄດ້ຈັ່ງຊີ້ ນ້ອງຢາກໄດ້ຄົນແບບນັ້ນ. ກໍຄືມີແຕ່ສາມຂໍ້ນີ້. ໂດຍ. ໜຶ່ງ ຊັບພອດ ສອງ ມາເບິ່ງແຍງ ຫຼືວ່າເຂົ້າໃຈ. ໂດຍ. ແລ້ວກໍໃຫ້ຄຳປຶກສາ. ໂດຍ. ໂອ້ ໂອເຄເນາະ ກໍຄືໜຸ່ມໆກໍຟັງເນາະ ທັງວ່າຜູ້ສາວເພິ່ນນີ້ຢາກໄດ້ຜູ້ບ່າວທີ່ວ່າເຮັດສາມຂໍ້ນີ້ໄດ້ເນາະ. ໂດຍ. ເພາະວ່າທາງນ້ອງເອງນີ້ເປັນຄົນທີ່ວ່າ ເຮົາກໍບໍ່ໄດ້ມີແບບຊີ້ຊະນ້ອງລະເນາະ. ໂດຍ. ຖ້າຄົນທີ່ເຂົ້າມາຫາກໍຕ້ອງຊັບພອດເຮົາໄດ້ເນາະ ກໍເປັນເລື່ອງປົກກະຕິແມ່ນບໍ່ແຫຼະ? ໂດຍ. ເນາະ ຖ້າໃນກໍລະນີທີ່ວ່າຝ່າຍຊາຍເພິ່ນເຫັນ ແລະ ເພິ່ນພ້ອມ ເພິ່ນມີສາມແບບທີ່ນ້ອງເວົ້າມານີ້ ໜ້າຕາເພິ່ນບໍ່ດີ ແຕ່ເອົາໄດ້ບໍ່? ໄດ້. ໄດ້. ໂດຍ. ໜ້າຕາບໍ່ດີ ອ້ວນ ດຳ ນ້ອງບໍ່ຕິ. ບໍ່ຕິ. ໂດຍ. ຂໍແຕ່ມີສາມຂໍ້ນີ້ເນາະ. ໂດຍ. ອໍ ໂອ້ ກໍເຂົ້າໃຈທາງນ້ອງເພິ່ນເນາະ ເພາະວ່າໜ້າຕາຊິເປັນຈັ່ງໃດກໍແລ້ວແຕ່ ແຕ່ວ່າຂໍນິໄສດີແມ່ນບໍ່? ໂດຍ. ເອີ ເຂົ້າໃຈ ແລ້ວກໍຄືໂອເຄເນາະ. ແລະ ສົມມຸດວ່າທາງຜູ້ບ່າວເພິ່ນໄດ້ຮັກ ແລະ ມັກຄືທາງນ້ອງນີ້ນະ ຕົກລົງກັນແລ້ວຫັ້ນນະ ແລະ ທາງນ້ອງຄິດໃນໃຈຢູ່ບໍ່ ອະນາຄົດຢາກວາງແຜນເຮັດຫຍັງ? ກໍຍັງບໍ່ທັນໄດ້ຄິດຫັ້ນນະ ກໍຕ້ອງໄດ້ພໍ້ຄົນທີ່ວ່າຈິງໃຈກັບນ້ອງກ່ອນ ນ້ອງຄ່ອຍຄິດເລື່ອງນັ້ນນະ. ແຕ່ທາງນ້ອງ ສ່ວນໂຕນ້ອງເອງ ນ້ອງເປັນຄົນທີ່ວ່າມັກເຮັດຫຍັງອະ? ມັກແບບເຮັດຮ້ານ ແບບເຮັດຮ້ານຂາຍເຄື່ອງຈັ່ງຊີ້ຫັ້ນນະ ເພາະວ່າບາງມື້ນ້ອງກໍແບບບໍ່ມີວຽກ ກໍໄປຂາຍເຄື່ອງຊ່ອຍປ້າຈັ່ງຊີ້. ຄືປັດຈຸບັນນີ້ບາງເທື່ອນ້ອງບໍ່ມີວຽກ ກໍຄືໄປເຮັດວຽກຊ່ອຍປ້າ. ໂດຍ. ໂອ້ ໄປເຮັດວຽກຢູ່ໃກ້ບໍ່ ຫຼືວ່າໄກເຕີບນີ້? ບໍ່ໄກ ແຖວຕະຫຼາດເຊໂນນີ້ແຫຼະ. ປ້າຂອງນ້ອງຫັ້ນໃດ? ໂດຍ. ໂອ້ ເຮັດວຽກແຖວໃກ້ໆນີ້. ໂດຍ. ເພິ່ນໃຫ້ເງິນເດືອນບໍ່ນ້ອງລະ ຫຼືແນວໃດ? ບໍ່ ແບບນ້ອງຢາກໄປຊ່ອຍເພິ່ນຊື່ໆຫັ້ນນະ. ຢາກໄປຊ່ອຍປ້າ. ໂດຍ. ໂອ້ ເຮົາໄປເບິ່ງເພິ່ນ. ໂດຍ. ເຮົາອາດຊິເບິ່ງເອົາແບບວ່າເພິ່ນເຮັດຫຍັງແດ່ ເຮົາອາດຊິໄດ້ແບບອີ່ຫຍັງ ໄດ້ແບບສີມື ຫຼືວ່າໄດ້ການຄ້າການຂາຍນຳເພິ່ນເນາະ ເບິ່ງເພິ່ນກໍດີເນາະ. ໂດຍ. ມັນຈະມີປະສົບການເນາະ. ຄືທາງຜູ້ບ່າວນີ້ນ້ອງລະ ສົມມຸດແບບວ່າທາງເພິ່ນຢູ່ ເພິ່ນບໍ່ສາມາດເນາະ ມາຢູ່ນຳນ້ອງໄດ້ ແຕ່ວ່າເພິ່ນຢາກໃຫ້ນ້ອງນີ້ໄປຢູ່ນຳເພິ່ນໄດ້ນີ້ ນຳເພິ່ນນີ້ໄປໄດ້ຢູ່ບໍ່? ໄດ້. ໄດ້ຄືເກົ່າ. ໂດຍ. ໂອ້ ຄືທາງນ້ອງນີ້ຄືວ່າພ້ອມເນາະ ຖ້າທາງຝ່າຍຊາຍເພິ່ນບໍ່ສາມາດມານຳເຮົາໄດ້ ກໍທາງນ້ອງກໍໄປຫາເພິ່ນໄດ້ເນາະ. ໂດຍ. ໂອ້ ກໍດີເດ້ນີ້ເນາະ ເພາະວ່າບາງຄົນນີ້ເພິ່ນອາດຊິມີທຸລະກິດຂອງເພິ່ນຢູ່ຝັ່ງພຸ້ນຫັ້ນນະ. ໂດຍ. ແຕ່ທາງນ້ອງກໍສາມາດໄປໄດ້. ໄດ້. ໂດຍ ທາງນ້ອງຫຼ້າກິນເຂົ້າທ່ຽງແລ້ວບໍ່ນີ້? ຍັງບໍ່ທັນໄດ້ຢາກ. ໂອ້ ຍັງບໍ່ຢາກ. ໂດຍ. ແຕ່ລະມື້ກິນເຂົ້າຈັກເທື່ອນີ້? ບາງມື້ກໍເອົາປາມາກິນເຂົ້າມື້ລະເທື່ອ ແບບບໍ່ຄ່ອຍຢາກຫັ້ນ. ອໍ ຈັ່ງພໍຈັ່ງວ່າຫຸ່ນດີເນາະ ກິນເຂົ້າມື້ລະເທື່ອ ຜູ້ບ່າວໄດ້ໄປກໍຄືວ່າຖືວ່າໂອເຄຂະໜາດເດ້ເນາະ. ກໍຄືເວົ້າເນາະ ຄືທາງຜູ້ບ່າວ ຫຼືວ່າທາງຝ່າຍ ທາງໜຸ່ມໆ ຫັ້ນນະ ສົນໃຈທາງຜູ້ສາວໂສດເພິ່ນເນາະ ກໍສາມາດທັກມາໄດ້ ແລະ ຄືທາງນ້ອງນີ້ເນາະ ແລະ ບັດນີ້ສົມມຸດຄືທາງແບບວ່າສາວເມຍເນາະ ບໍ່ໄດ້ຖາມຄຳຖາມໃດ ຫຼືວ່າແນວໃດ ກະໃຫ້ ທາງຜູ້ບ່າວເພິ່ນທັກທາຍເຂົ້າມາເນາະ. ໂດຍ. ທາງນ້ອງຫຼ້າຫຼິ້ນຫຍັງແດ່ປົກກະຕິດຽວນີ້? ຫຼິ້ນ WhatsApp ກັບ LINE. ໂອ້ ໂອເຄ ຊະ ທາງສາວເມີຍເອງກໍຊິໄດ້ເອົາ WhatsApp ຫຼືວ່າ LINE ມານ້ອງຫຼ້າເນາະ. ໂດຍ. ໂດຍ ຈັ່ງໃດກໍພົບພໍ້ກັນຄລິບໜ້າລະເນາະ. ໂດຍ. ໂດຍ ສະບາຍດີເດີ. ສະບາຍດີ.